ພື່ອເປັນການສະໜັບສະໜູນດ້ານການເງິນໃຫ້ແກ່ຄອບຄົວຜູ້ຜະລິດຂະໜາດນ້ອຍ ເພື່ອແນໃສ່ການພັດທະນາ ແລະ ເສີມຂະຫຍາຍບັນດາກິດຈະກຳສ້າງລາຍຮັບຂອງຄອບຄົວຊາວກະສິກອນ ທີ່ເປັນສະມາຊິກກຸ່ມການຜະລິດກະສິກຳ, ສ້າງໂອກາດໃຫ້ຊາວກະສິກອນຜູ້ທີ່ມີທຶນໜ້ອຍ ໄດ້ນຳໃຊ້ເງິນທຶນດັ່ງກ່າວເຂົ້າໃນກິດຈະກຳ ເພື່ອຊ່ວຍໃຫ້ເຂົາເຈົ້າມີວຽກເຮັດງານທຳຢ່າງຕໍ່ເນື່ອງ ແລະ ຍືນຍົງ, ສາມາດສ້າງລາຍຮັບ ແລະ ຊ່ວຍເຫຼືອຕົນເອງໄດ້ໃນການຜະລິດ ແລະ ເປັນຕົວແບບໃຫ້ບ້ານອື່ນໆໄດ້. ສະນັ້ນ, ໃນວັນທີ 24 ທັນວາ 2025 ທີ່ຜ່ານມາ, ໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ຈັດພິທີມອບຮັບທຶນຊ່ວຍເຫຼືອໃຫ້ກຸ່ມຜູ້ຜະລິດຂະໜາດນ້ອຍຂອງໂຄງການຂອງຕົນຂຶ້ນ ຢູ່ທີ່ຫ້ອງປະຊຸມສະໂມສອນຫຼັກ 4 ແຂວງຈຳປາສັກ, ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ຂັນຕິ ສິລະວົງສາ ປະທານຄະນະກຳມະການປົກຄອງແຂວງເຊກອງ, ທ່ານປະລິນຍາເອກ ໂພສີ ແກ້ວສີພັນດອນ ຮອງປະທານຄະນະກຳມະການປົກຄອງແຂວງສາລະວັນ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນ, ພະແນກກະສິກຳ ແລະ ສິ່ງແວດລ້ອມ ທີ່ມາຈາກຫົກແຂວງເປົ້າໝາຍ, ຄະນະນຳເມືອງ 17 ຕົວເມືອງ, ຜູ້ປະສານງານໂຄງການຂັ້ນສູນກາງຮອດທ້ອງຖິ່ນ, ພ້ອມດ້ວຍຜູ້ຕາງໜ້າກຸ່ມ 85 ກຸ່ມເຂົ້າຮ່ວມ. ທ່ານປະລິນຍາເອກ ອະນົງສອນ ພົມມະຈັນ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ລາຍງານວ່າ, ໂຄງການດັ່ງກ່າວແມ່ນຈັດຕັ້ງປະຕິບັດຢູ່ຫົກແຂວງ 19 ເມືອງເປົ້າໝາຍ. ໜຶ່ງ, ຜະລິດເຂົ້າເປັນສິນຄ້າຢູ່ແຂວງຄຳມ່ວນ, ສາລະວັນ ແລະ ແຂວງສະຫວັນນະເຂດ. ສອງ, ຜະລິດພືດຜັກເປັນສິນຄ້າຢູ່ນະຄອນຫຼວງວຽງຈັນ, ຈຳປາສັກ ແລະ ແຂວງເຊກອງ, ເຊິ່ງເລີ່ມຈັດຕັ້ງປະຕິບັດແຕ່ປີ 2019 ແລະ ຈະປິດໂຄງການເດືອນມີນາ ປີ 2026. ຈຸດປະສົງຂອງໂຄງການແມ່ນເພື່ອປັບປຸງຂອດການແຂ່ງຂັນທາງດ້ານການຜະລິດກະສິກຳເປັນສິນຄ້າໃຫ້ດີຂຶ້ນກວ່າເກົ່າ, ໂດຍມີຄາດໝາຍແນໃສ່ການພັດທະນາການຜະລິດເຂົ້າ ແລະ ພືດຜັກເປັນສິນຄ້າ ຕາມລະບົບຕ່ອງໂສ້ໃຫ້ມີມູນຄ່າ, ປະສິດທິພາບ ແລະ ປະສິດທິຜົນ. ໃນພິທີດັ່ງກ່າວ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີ ໄດ້ໃຫ້ກຽດມອບທຶນຊ່ວຍເຫຼືອໃຫ້ກຸ່ມຜູ້ຜະລິດຂະໜາດນ້ອຍ ໃຫ້ກັບບັນດາແຂວງເປົ້າໝາຍຂອງໂຄງການ, ໂດຍການຮັບຂອງທ່ານປະທານ, ຮອງປະທານຄະນະກຳມະການປົກຄອງແຂວງທັງຫົກແຂວງ. ຈາກນັ້ນ, ທ່ານປະທານ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ສືບຕໍ່ມອບໃຫ້ກັບບັນດາພະແນກການຂອງຕົນຕື່ມອີກ. ໂອກາດດັ່ງກ່າວນີ້, ທ່ານລັດຖະມົນຕີກໍໄດ້ໃຫ້ກຽດໂອ້ລົມເພື່ອເປັນແນວທາງໃນການຈັດຕັ້ງປະຕິບັດໃນຕໍ່ໜ້າ, ເຊິ່ງທ່ານໄດ້ສະເໜີໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການຕິດຕາມຊຸກຍູ້ການຈັດຕັ້ງປະຕິບັດການນຳໃຊ້ກອງທຶນດັ່ງກ່າວຂອງບັນດາກຸ່ມ, ໂດຍຖືເອົາວຽກງານດັ່ງກ່າວເປັນໜ້າທີ່ການເມືອງໜຶ່ງ ຄືກັບວຽກງານອື່ນໆ. ມອບໃຫ້ກົມສົ່ງເສີມກະສິກຳ ແລະ ສະຫະກອນເອົາໃຈໃສ່ ສືບຕໍ່ຊຸກຍູ້ ຕິດຕາມການນຳໃຊ້ກອງທຶນຂອງບັນດາກຸ່ມທີ່ໄດ້ມອບໄປນັ້ນ ໃຫ້ມີຄວາມຍືນຍົງ ແລະ ເກີດດອກອອກຜົນ, ສາມາດເປັນແບບຢ່າງໃຫ້ກັບບ້ານອື່ນໆນຳໄປຈັດຕັ້ງປະຕິບັດໄດ້. ການນຳໃຊ້ກອງທຶນຕ້ອງໄດ້ໃຫ້ໄປຕາມເປົ້າໝາຍ ແລະ ລະບຽບການຄຸ້ມຄອງຂອງກອງທຶນ ທີ່ວ່າໂຄງການໄດ້ສ້າງໄວ້ໃຫ້ແລ້ວ. ທັງນີ້ກໍເພື່ອຮັບປະກັນການນຳໃຊ້ກອງທຶນໃຫ້ມີປະສິດທິພາບ ແລະ ປະສິດທິຜົນ. ສຳລັບບັນດາກຸ່ມທີ່ໄດ້ຮັບທຶນຊ່ວຍເຫຼືອໃນຄັ້ງນີ້, ໃຫ້ນຳໃຊ້ທຶນໃຫ້ເກີດດອກອອກຜົນດ້ວຍຄວາມຮັບຜິດຊອບສູງ, ສາມາດສ້າງລາຍຮັບ ແລະ ເກີດຜົນປະໂຫຍດສູງສຸດໃຫ້ກັບສະມາຊິກພາຍໃນກຸ່ມໃນຕໍ່ໜ້າຕື່ມອີກ.